ບໍ່ໄດ້ເຂົ້າມາສອງສາມມື້ ມີຂ່າວດີຫຍັງເຂົ້າມາເພີ່ມເຕີມຢູ່ບໍ່? ມີ. ມີຢູ່ບໍ່? ໂດຍ. ມີຂ່າວດີຫຍັງແດ່ເພິ່ນເຂົ້າມາແຈ້ງ? ມີຂ່າວດີແບບທາງບ່າວໂຕນ ທາງຜູ້ໃຫຍ່ບ່າວໂຕນເພິ່ນວ່າ ເພິ່ນຊິເຂົ້າໄຟຟ້າໃຫ້. ແຕ່ທາງບ່າວລີເພິ່ນກໍມີແບບ ຕອນແລກໆເພິ່ນອາດຊິຊື້ໄມ້. ໂດຍ. ແຕ່ວ່າທາງຜູ້ໃຫຍ່ ທາງລຸງເພີ່ມ ແລ້ວເພິ່ນຊື້ໄມ້ແລ້ວ ໄດ້ແລ້ວ. ເອົາ ພີ່ນ້ອງເອີຍເນາະ ເປີດພາບຂຶ້ນມາອີກ ບາດນີ້ກະຍັງຢູ່ທາງບ້ານທາງເຮືອນຂອງສາວພອນ ພີ່ນ້ອງເນາະ. ຫຼັງຈາກທີ່ວ່າກີ້ນີ້ອອກໄປໂຫຼດຄລິບເນາະ ພີ່ນ້ອງເນາະ. ພໍດີວ່າເຂົ້າມາອີກ ພີ່ນ້ອງເອີຍ. ມື້ນີ້ກໍຄືຊິຢູ່ທາງບ້ານທາງເຮືອນຂອງສາວພອນເບິດມື້ ມື້ນີ້ກໍ ພີ່ນ້ອງເນາະ. ວ່າໄດ້ຂຶ້ນມາເດ້ຊະ ພີ່ນ້ອງເນາະ. ຄັນຊິລົງເມືອກະພຸ້ນແຫຼະ ພີ່ນ້ອງເອີຍ ຟັງເບິ່ງຄ່ຳໆພຸ້ນແຫຼະ. ລົງເມືອກໍບໍ່ຮູ້ຊິເຮັດຫຍັງ ພີ່ນ້ອງເອີຍເນາະ. ນັ່ງຫຼິ້ນນຳສາວພອນນີ້ແຫຼະ ພີ່ນ້ອງ ມື້ນີ້ເນາະ. ຖ້າທາງທີມງານທາງອ້າຍເພິ່ນຊິເຂົ້າມາຫຼືບໍ່ ພີ່ນ້ອງເອີຍ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເນາະ. ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວ ພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ພົບພໍ້ກັນໃນຍາມບ່າຍໆ ທ່ຽງໆ ບັດນີ້ເນາະ. ກ່ຽວເຂົ້າມາອີກ ພີ່ນ້ອງເອີຍ. ມານັ່ງຫຼິ້ນນັ່ງຫົວກັນ ພີ່ນ້ອງເນາະ ບໍ່ມີແນວເຮັດ. ໂອ້ ໂທ້ ສອງໜຸ່ມບ່າວສາວ ນັ່ງຄຸຍຫຍັງກັນເດ້ເນາະ. ວ່າບ່າວນິວ ຮະ ຫາລາຍ ຫາລາຍຫຍັງ? ຂ້ອຍກໍຖາມວ່ານັ່ງຫຼິ້ນນັ່ງຄຸຍກັນຫຍັງ? ກໍຊິມີແຕ່ວ່າຫາລາຍຖືກດ່າຖືກເດີ ເອົາໄປເຈົ້າ. ເບິ່ງ ອຶບ ນັ່ງຫຼິ້ນນັ່ງຄຸຍກັນ ພີ່ນ້ອງເນາະ. ບໍ່ມີແນວເຮັດບໍ່ ສາວພອນ ຊ່ວງນີ້? ວຽກກໍແລ້ວເບິດແລ້ວບໍ່? ມາພີ້. ຫຶ? ມາພີ້. ໃຫ້ຂ້ອຍອອກນຳບໍ່? ຫຼາຍມື້ຂ້ອຍຖາມຢູ່ວ່າມີໃຈ ມີຈົງມີໃຈ. ມີໃຈຫຍັງ? ນັ່ງນີ້ ເຂົ້າມາ. ກ່ຽວຫຍັງກັບຂ້ອຍບາດນີ້ເຈົ້າ? ຂ້ອຍຊິຖາມເຈົ້າ. ມາເລີຍແມ່. ປັບກ້ອງໄປກ່ອນ. ບ່ອນປະທານນິວນັ່ງເດ້. ໄປນັ່ງກັນເດີ. ມັນບໍ່ເຫັນນະ ພີ່ ມາພີ້. ເຫັນ. ບໍ່ເຫັນ. ເປັນຫຍັງຊິບໍ່ເຫັນ? ຂ້ອຍຕຽມໄວ້ ບໍ່ເຫັນສາວພອນນະ. ເຫັນເບິດທຸກຄົນ. ຫຍັບເຂົ້າມາອີກເນາະ ສາວພອນ. ເຈົ້າມານັ່ງນີ້ນະ. ຮະ? ນັ່ງໃສກໍໄດ້. ນີ້ ເຫັນເບິດ. ໃສນ້ອງຈະໄປໃສແຫຼະ? ລູກລາວ ໄຫ້. ລູກລາວໄຫ້. ພີ່ນ້ອງເນາະ ມື້ນະບ່າວນິວຖ່າຍຄລິບ ພີ່ນ້ອງເອີຍເນາະ. ແມ່ນຫຍັງບັດນີ້? ມື້ວານມື້ຊືນນີ້ແຫຼະ ພີ່ນ້ອງເອີຍເນາະ. ໂອ້ຍ ຖ່າຍຄລິບໄດ້ພໍດີ ຖ່າຍແລ້ວບັດນີ້. ບ່າວພັນໄຊ ອັນ ມື້ນີ້ຖາມວ່າຫຍັງເກາະ ເພິ່ນຖາມບ່າວນິວວ່າໄປບໍ່ ວ່າຂຶ້ນເໜືອບໍ່ ເພິ່ນວ່າເນາະ. ບ່າວນິວເລີຍຖາມວ່າໄປຫຍັງວະ ຫາສາວພອນແຫຼະ ເພິ່ນວ່າ. ບ່າວນິວຖາມຄືນບັດ ມີໃຈສາວພອນບໍ່? ແມ່ນ ເພິ່ນວ່າ ມື້ນັ້ນ ແມ່ນ ເພິ່ນວ່າ. ພີ່ນ້ອງບໍ່ເຊື່ອໄປຕິດຕາມຊ່ອງບ່າວນິວກໍໄດ້ເນາະ ພີ່ນ້ອງເນາະ. ເອົາໄປເລີຍ ວ່າຢອກວ່າຫົວກັນ ພີ່ນ້ອງເອີຍເນາະ. ໄດ້ກິນເຂົ້າກິນນ້ຳແລ້ວບໍ່? ເວົ້າແທ້ແຫຼະ ພີ່ນ້ອງເອີຍ. ເຂົ້າທ່ຽງນີ້ໄດ໋. ຮະ? ຍັງບໍ່ທັນກິນເລີຍ. ຜູ້ສາວກໍເຂີນຜູ້ບ່າວ ພີ່ນ້ອງເອີຍເນາະ. ເຂົ້າໃໝ່ປາມັນກໍແນວນີ້ແຫຼະ ພີ່ນ້ອງເອີຍເນາະ. ເຂົ້າທ່ຽງຍັງບໍ່ທັນໄດ້ກິນຊ້ຳ. ປ່ຽນເລື່ອງຊ້ຳ ພີ່ນ້ອງເອີຍເນາະ. ໃຊ່ ຈະເວົ້າຫຼາຍ. ຝົນຕົກລົງມານີ້ພໍແຮງ ຈະຊິບໍ່ໄດ້ເມືອ ຈະຊິໄດ້ນອນຢູ່ນີ້. ຫວາຍ ຫົນທາງເບິ່ງກໍຜູ້ ນັ້ນແຫຼະ ຂ້ອຍຊິຖິ້ມເຈົ້າໄວ້ນີ້ແລ້ວ ຂ້ອຍເມືອນຳເຂົາ ອັນເບົາລີຂ້ອຍ. ແລ້ວເບົາລີກໍຂັບສອງຄືກັນເນາະ. ເມືອບໍ່ໄດ້ຄືກັນອີກ ພີ່ນ້ອງ. ຂ້ອຍຍ່າງເມື່ອຍ ລົດຂ້ອຍອອກໄປໄດ້ກ່ອນ ຂ້ອຍບໍ່ເອົາເຈົ້າຂຶ້ນ ຂ້ອຍກໍໄດ້ ຍາກຢູ່ຊັ້ນ. ນັ່ງລົມກັນ ຖາມສາວພອນວ່າຊິອອກໄປໄຮ່ ແລ້ວມີແນວເຮັດຢູ່ບໍ່? ເຮົາໄປຫາ ໄປຫາເສຍຫຍ້າເສຍຫຍ້າແຫຼະເນາະ. ແມ່ນ ເສຍຫຍ້າຊອຍເຮືອນ. ຄືວ່າເນາະ ພີ່ນ້ອງເນາະ ຢູ່ເຮືອນຊ່ວງນີ້ມັນກະຍັງບໍ່ມີວຽກບໍ່ມີງານເຮັດຫັ້ນນະເນາະ ເພາະວ່າຖ້າທາງຊ່າງເພິ່ນ ເລື່ອງເຮືອນເລື່ອງຊານກະຈັກມື້ໃດເນາະ ມື້ໃດເພິ່ນຊິເຂົ້າມາເຮັດນະ. ເຈົ້າຍັງບໍ່ຢາກເຂົ້າບໍ່ນີ້? ຍັງ. ຍັງເລີຍ ຢາກກໍຄືກັນ ບໍ່ມີແນວກິນ. ເອີ ແມ່ນແລ້ວເນາະ ໝູມັນໄດ້ກິນຜູ້ດຽວໝູເນາະ ເນາະ ພີ່ນ້ອງເນາະ. ເຈົ້າ ຂະໜາດເຈົ້າຍັງເອົາເອັມຮ້ອຍມາກິນຜູ້ດຽວເບິ່ງຕົວະນີ້ ມັນເຫຼືອໃນລົດຂ້ອຍຜູ້ດຽວຊື່ໆ. ບໍ່ໄດ້ ບໍ່ໄດ້. ຮ້ອນແທ້ເນາະ ມາມື້ໃດບໍ່ມີຮອດລົມຮອດແລ້ງ. ຄືກັນຕິ ແຕ່ລະມື້ ແນວເຈົ້າມາລົມເນາະ ລົມແລ້ວຊິມາ ແນວເຈົ້າມາລົມສາຄອນ. ມື້ນັ້ນຄືວ່າເຫັນໄປສັກຢາບໍ່? ໄປໃດມື້ນັ້ນ? ວ່າຊິຖາມລືມເລີຍ. ເອີ ແມ່ນ. ເປັນໄດຄືໄຫ້ຄືຮ້ອງຄັກແທ້? ເຈັບເນາະ ເຈັບ. ເອີຍ ພີ່ນ້ອງເອີຍເນາະ. ຄັ້ງແລກບໍ່ສັກຢາ? ເຄີຍສັກຢູ່ ແບບເພິ່ນສັກໃນແຂນ. ເອີ ສັກແຕ່ໃນແຂນ. ແມ່ນ. ບໍ່ເຄີຍສັກໃນກົ້ນຈັກເທື່ອ. ວ່າຈະເຈັບໜ້ອຍໜຶ່ງແຂນ ສັກແລ້ວຕາຍ. ວ່າໃນກົ້ນຍ່າງຈະບໍ່ໄດ້ພຸ້ນແຫຼະເນາະ. ແມ່ນ ເຈັບແຮງ ຈຶກໆ ຢູ່ຂາ ຍ່າງບໍ່ໄດ້ເດ້. ເອີ ຢ້ານຄືກັນ ຕອນນັ້ນຂ້ອຍເຄີຍສັກ ປ້າ ເຈັບເດ້. ສອງເບື້ອງ. ແມ່ນ. ສັກສອງເບື້ອງບໍ່ເຈົ້າກະ? ອ້າໂທ້ ຈັກຊິຍ່າງແນວໃດ ເນາະ ເຫັນເຂັມແລ້ວຢາກແລ່ນບໍ່ໄດ້ ຄັນເຫັນເຂັມເນາະ. ເອີ ເປັນຫຍັງຄືວ່າອັນໄປສັກຢາ? ແມ່ນ ບໍ່ແມ່ນ ມັນຂີ່ລົດຈັກຕຳຄົນ. ໃຜເຈົ້າຫະ? ເອີ ບໍ່ ຂີ່ນຳໝູ່. ເຈົ້າຫະຕຳ? ແມ່ນ. ແຕ່ດົນແລ້ວບໍ່? ຫຼາຍມື້ແລ້ວ ປະມານສອງສາມມື້ລະ. ທາງບ່າວໄລເພິ່ນມາ ທາງບ່າວເພິ່ນເມື່ອຍ. ຕຳງົວ? ຕຳຄວາຍ. ຕຳຄວາຍ. ຂີ່ລົດຈັກຕຳຄວາຍ. ເອີ ໄປກັບໝູ່ບໍ່? ແມ່ນ. ຕຳແຮງບໍ່? ແຮງ. ໝຸ່ນບໍ່ລົດ? ກະຕາເບວ. ກະຕາເບວ. ຕຳຢູ່ແຖວໃດຕຳນະ? ຕຳຢູ່ຫັ້ນແຫຼະ. ຢູ່ນີ້ ໃກ້ໆນີ້. ແມ່ນ. ເອີ ພາກັນຊິໄປໃສ? ໄປເຮືອນນ້າສາວ ລາວຢູ່ກຳ. ເອີ ວ່າຊິໄປຢ້ຽມນ້າສາວຢູ່ກຳ. ແມ່ນ. ຂີ່ອອກໄປຮອດ ບໍ່ວິດຮອດໜ້າເຮືອນຊ້ຳ. ຕຳງົວ ຕຳຄວາຍກ່ອນ. ຂີ່ໄວບໍ່? ໄວ. ໄວເຕີບ. ແມ່ນ. ໃຜຂັບ? ລາວນັ້ນລະ. ໝູ່. ແມ່ນ. ໄປນຳເງິນນ້ອງ ເງິນນ້ອງເສຍ ໄປນຳເງິນ ນ້ອງຂັບໄວເຕີບ. ເງິນເຈົ້ານະເສຍ? ເງິນນ້ອງ. ເສຍເທົ່າໃດ? 500,000. 550,000. ແມ່ນ. ເອີ ເລີຍບໍ່ໄດ້ເງິນຊ້ຳ ເລີຍລົ້ມແທນ. ເງິນກະເສຍ ລົດກະລົ້ມ ຕຳຄວາຍອີກ. ຄືຊິມັກນະ ຂ້ອຍເບິ່ງ. ຄືບໍ່ບອກກັນແດ່ເນາະ. ມື້ນັ້ນເຮົາເຂົ້າມາບໍ່ມື້ນັ້ນເນາະ? ບໍ່. ເອີ ຈະຕຳກ່ອນຫັ້ນອີກເນາະ ແມ່ນບໍ່? ແມ່ນ. ເອີ ຕຳກ່ອນມື້ຂ້ອຍເຂົ້າມາບໍ່? ຈັກມື້ໃດລືມ. ໜ້າຈະຕຳກ່ອນຂ້ອຍ ມື້ວັນຄານຕຳ ຄານກ່ອນ. ແມ່ນ ຕຳຄວາຍ. ຂ້ອຍຄືບໍ່ຮູ້ຊະ ຖ້າວ່າຂ້ອຍເຂົ້າມາກ່ອນ. ອ້າວ ລາວບໍ່ໄດ້ບອກໃຜ ລາວບອກແຕ່ບ່າວຕູນບໍ່? ບອກແຕ່ບ່າວລີ. ບ່າວລີ ແລ້ວກໍບ່າວຍາວ ຫຼາຍຄົນຢູ່. ເອີ ແລ້ວນີ້ເພິ່ນເລີຍພາໄປສັກຢາບໍ່? ເຈົ້າບໍ່ໄດ້ເຈັບໃຊ່ບໍ່ສາວຕຳ? ເຈັບ ຕອນຕຳຫັ້ນກໍເຈັບຢູ່. ລົ້ມເລີຍບໍ່? ຕຳໃນລົດລົ້ມເລີຍບໍ່? ແມ່ນ ລົດທັບເລີຍ. ທັບເຈົ້າ? ແມ່ນ. ໂອ້ ເອົາເດີ ຂ້ອຍເຂົ້າໄປພຸ້ນກ່ອນ. ໄປໃສ? ໄປຢ້ຽມໄປຢາມແມ່ເຖົ້ານັ້ນກ່ອນແຫຼະ. ໂອເຄ ໂອເຄ ເຈົ້ານັ່ງເວົ້ານັ່ງລົມກັນຖ້າ. ໂດຍ ໂດຍ. ດຽວບ່າວນິວໄປກ່ອນເດີພີ່ນ້ອງເດີ. ໄປຫາລາວແລ້ວຮອບໜຶ່ງ ບໍ່ເຫັນບໍ່ພໍ້ລາວ. ເຂົ້າໄປໃໝ່ອີກເນາະ. ແມ່ນຊິວ່ານັ່ງໄກກັນແທ້ເນາະ ບໍ່ໄດ້ຄຽດບໍ່ໄດ້ຊັງຫຍັງກັນໃດພີ່ນ້ອງເນາະ. ແຕ່ວ່າຄຽດຊັງກັນບໍ່? ບໍ່ ພີ່ນ້ອງເນາະ. ຂີ່ລົດຈັກຕຳຄວາຍ ແລ້ວເພິ່ນພາໄປສັກຢາ. ປະມານສອງມື້ແລ້ວ ທາງບ່າວໄລ່ມາບອກລາວວ່າເມື່ອຍ ແລ້ວກໍເຈັບ ລາວພາໄປ ບໍ່ຢາກໄປ. ທາງແມ່ຕູ້ເພິ່ນວ່າ ໄດ້ຍິນເພິ່ນວ່າທາງຄົນຢູ່ໃນເມືອງຂີ່ລົດຈັກ ແລ້ວກໍລົ້ມຫັ້ນ ແລ້ວຕາຍ ແລ້ວຢ້ານບໍ່ໄດ້ໄປ. ຄັນແມ່ຕູ້ບໍ່ເວົ້າກໍບໍ່ໄປຊ້ຳ. ແມ່ນ. ອໍ ຄັນເປັນແນວນີ້ນີ້ ບອກກັນເດ້ເຮີ້ຍເນາະ ລົ້ມອັນຕະລາຍເດ້ ລົດຈັກລົ້ມທັບ ບາງເທື່ອມັນເຈັບມັນຊ້ຳທາງໃນ ແນມບໍ່ເຫັນ ຕ້ອງໄປກວດ ໄປຫາໝໍ ໃຫ້ໝໍເພິ່ນກວດເບິ່ງ ກິນຢົງກິນຢາແກ້ໄວ້ ກັນໄວ້. ແຕ່ກໍດີຂຶ້ນແລ້ວບໍ່? ໄຄແລ້ວ. ແມ່ນ. ບໍ່ໄດ້ເຈັບແລ້ວບໍ່? ສະແດງ ຕົກໃຈ ຄືຂ້ອຍເຂົ້າໄປເບິ່ງໃນຄລິບ ມັນບໍ່ໄລ່ມື້ນະ ຄືວ່າ ວ້າ ໂທ້ ສາວພອນເປັນຫຍັງວະ ຄືຮ້ອງໄຫ້ກະດອກກະເດຍແທ້ວະ. ໂອ້ຍ ໂອ້ຍ ຈະບໍ່ໄດ້ຄານລົງມາແຕ່ຕຽງ ໂອ້ຍ ວ່າ ພາກັນນັ່ງຫົວຢູ່ ເຂົາເວົ້ານິວສາວບຸນ ເວົ້າກັນ ພາກັນນັ່ງຫົວເຈົ້າ ໂອ້ຍ ຄົນຢ້ານເຂັມວ່າ. ໄປສັກຢູ່ໃນບ້ານບໍ່? ບໍ່ ເຂົາໄປໃນເມືອງ. ສັກຢູ່ຄລີນິກເດ້. ສັກໃນເມືອງຄລີນິກ. ແມ່ນ. ອໍ ແຕ່ວ່າໄດ້ຂຽນວ່າຄລີນິກກໍຈະກະຊວງອີ່ຫຍັງ ສຸກສະຫຼາຍ. ອັນນັ້ນກໍເພິ່ນເຮັດໃຫ້ໃໝ່ບໍ່? ຂ້າງເທິງ. ແມ່ນ ບໍ່ຕົງເຮັດ. ບໍ່ໄດ້ຮົ່ວແລ້ວບໍ່ເຮືອນນີ້ ຄືວ່າຍັງຮົ່ວ? ຍັງຮົ່ວແຕ່ບ່ອນຫ້ອງນອນ. ບ່ອນໄປຫຍ້າຫະ? ແມ່ນ. ບ່ອນສັງກະສີນີ້ບໍ່ໄດ້ຮົ່ວແລ້ວ? ແຕ່ມັນບໍ່ໄດ້ຮົ່ວ ສັງກະສີ. ເຂົ້າໄປໃນໝູ່ບ້ານນີ້ກໍເຮືອນ ຮູ້ຢູ່ບໍ່ຈັກຫຼັງຄາເຮືອນ? ໄດ້ຍິນນາບ່າວເພິ່ນວ່າ 63 ບໍ? 63 ຫຼັງຄາ. ແມ່ນ. ໂອ້ ກໍບໍ່ໃຫຍ່ເນາະ ບໍ່ຮອດຮ້ອຍ ເປັນໝູ່ບ້ານນ້ອຍໆໜຶ່ງ. ຖ້າບ້ານເທີມນ້ອຍຫັ້ນຫຼາຍ. ອັນນີ້ເທີມໃຫຍ່ເນາະ. ແມ່ນ. ເຮືອນພໍ່ບ້ານ ໃຊ່ເຮືອນພໍ່ບ້ານ? ອັນນີ້ ຫຼັງໃຫຍ່ໆກວ່າໝູ່ຫະ? ແມ່ນ. ອັນນັ້ນເຮືອນພໍ່ບ້ານ. ກັບມາອີກ ຂີ່ລົດຫຼິ້ນບໍ່ນີ້ເນາະ? ຖ້າຈະຂີ່ລົດເລາະຊື່ໆ ຈັກບໍ່ນິວ ນ້ຳມັນລົດລາວຫຼາຍແລ້ວຈັກ ກົບໄປກົບມາຢູ່. ຄືນນີ້ຝົນບໍ່ໄດ້ຕົກຄືນນີ້ເນາະ. ຄັນຂີ່ລົດໃຫຍ່ໄປສວນເຈົ້ານີ້ໄປໄດ້ບໍ່? ບາງທີໄປໄດ້ ບາງທີ. ແມ່ນ. ຢ່າວ່າຈັ່ງຊັ້ນຕົວະເຮີ້ຍເນາະ ບາງທີວ່າ ອັນບາງທີນີ້ບໍ່ຢາກໄປປານໃດເດ້ ຈັກໜ້ອຍຊິເຈົ້າໄດ້ຊິໄດ້ຊຸກໄດ້ບໍ່? ຄັນມັນຄາ ຢ້ານບໍ່ຂຶ້ນຊື່ໆ ໃຫ້ຊຸກກໍໃຫ້ໄດ້. ຊຸກກໍຊຸກໄດ້ ຢ້ານບໍ່ຂຶ້ນ. ແມ່ນ. ໂອ້ ນີ້ກໍແມ່ນຄວາມເຈົ້າ ບໍ່ຖຽງ. ທາງລູກເພິ່ນວ່າບາງທີລາວອາດຈະໄປຊ່ອຍ ຊ່ອຍແມ່ເສຍຫຍ້າມື້ນີ້. ໃຜກໍ? ລູກພໍ່ນາຫັ້ນ. ລູກພໍ່ນາເພິ່ນໄປຊ່ອຍແມ່ເສຍຫຍ້າ. ແມ່ນ. ຖ້າຈະໄປກໍໄປລອງເບິ່ງກໍໄດ້ ບ່ອນໃດມັນຍາກກໍກັບຄືນ. ລອງເບິ່ງກ່ອນພີ່ນ້ອງ ຄັນມີໂອກາດດຽວຊິພາພີ່ນ້ອງ ໄປເບິ່ງສວນອັນສາວພອນ ແຕ່ວ່າທາງທີມງານເພິ່ນເຄີຍໄປແລ້ວເນາະ. ໃຜແດ່ເຄີຍໄປນີ້? ໄປບ່າວໄລກັບລຸງເພີນ ແຕ່ສອງຄົນນັ້ນ. ແມ່ນ. ຈັກເຈົ້າກໍຢູ່ເທິງເຮືອນພຸ້ນບໍ່? ຈັກກໍບໍ່ໄດ້ໃຊ້ເລີຍບໍ່? ຢ້ານມັນເພບໍ່? ນີ້ທາງພໍ່ລາວໃຊ້ບໍ່ເປັນ. ແນວໃຊ້ບໍ່ເປັນກະຮຽນໃຊ້ເດ້ເຮີ້ຍ. ພວກທີມງານເພິ່ນເຂົ້າມານີ້ ຜູ້ໃດເພິ່ນຕັດເປັນແດ່ກະຖາມເພິ່ນ ໃຫ້ເພິ່ນສອນ. ຄືບ່າວນິວນີ້ກະຖາມເພິ່ນ ເພິ່ນເປັນແນວໃດແນວໃດ. ຄືແບບບໍ່ກ້າ ຢ້ານ. ແຕ່ຈັບເອງສຽງມັນຊື່ຍັງຢ້ານ. ຈັບໄດ້ຍິນສຽງກໍຍັງຢ້ານເລີຍ. ແມ່ນ. ຊິແລ່ນແລ້ວບໍ່? ແມ່ນ ຈັບເອງ. ເພາະວ່າໃຜເນາະ ຄັນໃຈບໍ່ກ້າ ໃຈບໍ່ເຖິງນີ້ກະເຮັດບໍ່ໄດ້ເນາະ. ແຕ່ວ່າເລື່ອງເຮັດໄດ້ບໍ່ ຜູ້ຍິງຜູ້ຊາຍນີ້ ຄະແນນວ່າເຮົາກ້າ ເຮົາໃຈເຮົາເຖິງນີ້ເຮັດໄດ້ ຄະແນນເຮົາຢາກເຮັດເນາະ. ແຕ່ບາງຄົນເພິ່ນບໍ່ກ້າກໍບໍ່ໄດ້ພີ່ນ້ອງ ບໍ່ໄດ້ວ່າແຕ່ຜູ້ຊາຍ ບໍ່ວ່າແຕ່ແມ່ຍິງ. ນ້ອງວັດໄຊເປັນຜູ້ຊາຍແທ້ນີ້ກໍຍັງບໍ່ກ້າເຮັດນະ ຢ້ານຄືກັນ ແນວເຮົາບໍ່ເຄີຍເຮັດເດ້. ຄືແຕ່ກີ້ຂັບລົດຈັກລົດໃຫຍ່ນີ້ກໍ ຄັນຕອນບໍ່ເປັນກໍຢ້ານ ບາດຂັບເປັນແລ້ວ ແລ້ວກໍຄືວ່າທຳມະດາ ບໍ່ໄດ້ຢ້ານ. ອີ່ຫຍັງກໍເຮົາຕ້ອງໄດ້ຮຽນຮູ້ ຕ້ອງໄດ້ລອງເນາະ ໃໝ່ໆ. ທາງລົງໄປໃສນີ້? ໄປຫ້ວຍ ໄປນາ. ນອນ ລົງໄປນາຄົນບໍ່ລະ? ແມ່ນ ໄປນາກໍໄດ້ ແຕ່ມັນມີຫ້ວຍແລ້ວ. ດຽວທາງເຂົ້າມາອັນບ້ານເຈົ້ານີ້ ເຂົ້າມາໄດ້ທາງດຽວນີ້ບໍ່? ໄປທາງອື່ນກໍໄດ້ບໍ່? ໄປເມືອງ. ແມ່ນ ທາງເມືອງນີ້. ຕົວລາວບໍ່ຢາກເມືອທາງນີ້. ໄປທາງນີ້ກໍໄດ້ ແຕ່ວ່າມັນໄກກວ່າ. ໄປທາງນີ້ກໍໄດ້ຢູ່ບໍ່? ແມ່ນ ແຕ່ມັນຈະໂຄ້ງຫຼາຍ. ຄັນບໍ່ເຄີຍໄປນີ້ມັນຈະຊິຫຼົງ. ແມ່ນ ບໍ່ຈື່ ມັນມີໂຄ້ງເດ້ ແຕ່ມັນເພິ່ນຈະໄປທາງໃດ. ເນາະ ຮ້ອນເອົ້າອີ່ຫຼີ. ບໍ່ ເຈົ້າຍັງບໍ່ຢາກເຂົ້າບໍ່? ເຂົ້າທ່ຽງ ຍັງບໍ່ຢາກ. ຍັງບໍ່ທັນຫິວ. ຍັງບໍ່ທັນຫິວ. ໂດຍ ຍັງໄດ້ຫິວ. ນ້ອງໆເພິ່ນມາເລີຍພີ່ນ້ອງເນາະ. ຕົ້ນມະມ່ວງພັນຫຍັງອັນນີ້ ຄືວ່າມີດອກໄມ້ພ້ອມ? ເຂົາເຈົ້າປູກໃສ່. ປູກໃສ່. ແມ່ນ. ປູກໃສ່ກໍໄດ້ບໍ່? ປູກແບບມັດນັ້ນເດ້. ມັດໃສ່. ແມ່ນ. ເບິ່ງນີ້ພີ່ນ້ອງ ຕົ້ນມະມ່ວງເພິ່ນເປັນດອກໄມ້ນຳ. ມັດໃສ່ກະຕິດຕິ. ຍັງກິນລູກໃຫ້ຫຍັງຫັ້ນນະ? ສັກຢາກັນພະຍາດ. ສັກຢາກັນພະຍາດ. ໂດຍ. ໂອ້. ສະບາຍດີ. ໂດຍ. ອັນອອກໄປສັກຢູ່ນອກພຸ້ນບໍ່ ຄືເພິ່ນນັ້ນ? ອໍ ເຮືອນພໍ່ບ້ານ. ພໍ່ບ້ານເພິ່ນມາສັກໃຫ້. ແບບ ໝໍບໍ່? ແມ່ນ. ສັກໃຫ້ຕະຫຼອດບໍ່? ດົນເພິ່ນຈະມາສັກໃຫ້. ດົນໆມາສັກຢາກັນພະຍາດໃຫ້. ໂດຍ. ສັກແຕ່ເດັກນ້ອຍບໍ່? ໂດຍ. ມັນປີລົງໄປ. ມັນປີໜຶ່ງຂຶ້ນລົງໄປ. ແມ່ນ. ງ່າຍໆ ກໍເຮືອນໃດມີເດັກນ້ອຍແຫຼະ ເພິ່ນຊິມາສັກໃຫ້ເນາະ. ຍ່າງໄປສັກ. ຍ່າງໄປສັກ. ໂດຍ. ສັກຢູ່ເຮືອນພໍ່ບ້ານ. ແມ່ນ. ຍັງພໍຍັງໄດ້ຍິນແຕ່ສຽງໄຫ້ອວກໆຢູ່ທີ່ນີ້ເນາະ. ເຈັບ ສັກສອງເຂັມໃນຂາ. ສັກໃສ່ຂາ. ໂດຍ. ອາດບໍ່ໄດ້ວ່າແຕ່ເດັກນ້ອຍພີ່ນ້ອງ ຜູ້ໃຫຍ່ສັກກໍຍັງໄຫ້. ຜູ້ໃຫຍ່ສັກກໍຍັງໄຫ້ກວກໆ. ຕະຫຼົກອີ່ຫຼີໃດ໋ ຂ້ອຍເຫັນຄລິບແລ້ວ ໂອ້ຍ ຂ້ອຍເລີຍນັ່ງຫົວຢູ່. ຕອນແບບເພິ່ນຍັງບໍ່ທັນສັກ ຈັກອາຍຢູ່ດອກ. ອາຍຢູ່ບໍ່? ແມ່ນ ສັກແລ້ວບໍ່ຈັກອາຍ ໃຫ້ເລີຍ. ມາເພິ່ນສັກເຂົ້າໄປແລ້ວ ເພິ່ນວ່າບໍ່ຮອດຈັກອາຍ. ແມ່ນ ໄຫ້ຢ່າງດຽວ. ແມ່ນ. ຍ່າງກໍຈົນຊິບໍ່ໄດ້ບໍ່? ເຈັບເບິ່ງດູ ຢາເບິ່ງດູ ມັນເຈັບແຮງເລີຍ. ເບິ່ງໄຄແນ່ຢ່າງໃດ. ເພາະສັກສອງເບື້ອງ ມັນຊິມີເບື້ອງໃດເບື້ອງໜຶ່ງເນາະ ແຕ່ວ່າເຈັບອີ່ຫຼີຫຼໍ. ແມ່ນ. ເບິ່ງໝາກພ້າວ ພ້າວຫາມ ມັນບໍ່ຫຼົ່ນບໍ່ນີ້? ຢູ່ໃກ້ໆໄດ້ແລ້ວເນາະ ຢ້ານຕົກລົງມາໃສ່ຫົວພໍແຮງ ເຖິງຊີວິດຍ້ອນໄດ້ພີ່ນ້ອງເອີຍ ສູງຊ້ຳໝາກພ້າວ. ແມ່ນ. ຄັນໝາກພ້າວໝາກມັນຫ້າວຫັ້ນຍັງ ກະຊິບໍ່ປານໃດດອກ ຄັນໝາກໂຕນະອ່ອນແດ່ຫັ້ນຕິ. ສ່ວນຫຼາຍໂຕອ່ອນມັນຊິບໍ່ຕົກ. ໂຕຫ້າວເນາະ. ເອົາ ພີ່ນ້ອງເນາະ ເບິ່ງ ບັດນີ້ພາພີ່ນ້ອງມາເລາະເບິ່ງທາງເຮືອນເພິ່ນກ່ອນ. ໃຜກໍຢູ່ ບໍ່ມີຄົນຢູ່ບໍ່? ບໍ່ເປັນຫຍັງ ດຽວມາສ່ອງເບິ່ງພີ່ນ້ອງເນາະ. ບ່າວນິວໃສວ່າອັນ ໄປອັນນັ້ນເດ້ເນາະ ຕົວະຂ້ອຍຊື່ໄປຈັກ ອັນນີ້ ເຈົ້າວ່າໄປຫາຜູ້ສາວໄປຈັກ ບ່າວນິວນີ້. ໄປລັກຫາຜູ້ສາວແຖວນີ້ໄປຈັກ. ນີ້ພີ່ນ້ອງເນາະ ເພິ່ນແອ້ມເພິ່ນມຸງໃຫ້ໃໝ່ພີ່ນ້ອງ. ຊົ່ວຄາວພີ່ນ້ອງເນາະ. ຈະດີກວ່າບໍ່ເຮັດເນາະ ສຸດຍອດເລີຍ ດີ. ທາງນີ້ກະ ທາງຄົວທາງຊານລາວນີ້ກະ ຄະແນນມັນເຮັດຄືກັນນີ້ກະຊິໄດ້ຢູ່ພີ່ນ້ອງເນາະ. ຊ່ຳຊ້າ ໄດ້ເຮືອນໃໝ່ພີ່ນ້ອງເອີຍ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ. ກະດີ ຍິນດີນຳທາງສາວພອນເພິ່ນໄດ້ຮັບຂ່າວດີເຂົ້າມາເລື້ອຍໆ ພີ່ນ້ອງເອີຍເນາະ. ກໍຂໍໃຫ້ໄດ້ຮັບຂ່າວດີເຂົ້າມາແບບນີ້ຕະຫຼອດເດີເນາະ. ຫຼືວ່າຖ້າວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ອຍເຫຼືອທາງສາວພອນເນາະ ພີ່ນ້ອງເນາະ ຕິດຕໍ່ຫານ້ອງບັດໄຊໄດ້ເນາະ ບັດໄຊກໍຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ຕອນນີ້ກໍຍັງຂາດຫຼາຍສິ່ງຫຼາຍຢ່າງຢູ່ພີ່ນ້ອງເນາະ. ຖ້າຫາກວ່າໄດ້ໄຟແລ້ວກໍໄດ້ ບັດນີ້ພີ່ນ້ອງເນາະ ກໍຕ້ອງໄດ້ຊື້ໄດ້ຈຸ່ມໄດ້ຫຍັງຫັ້ນແຫຼະມາໃສ່ພີ່ນ້ອງເນາະ. ສະແດງວ່າໄດ້ມີໄຟຟ້າ ມັນກໍຊິງ່າຍຂຶ້ນອີກພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ຄລິບນີ້ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ສຸດທ້າຍນີ້ກໍຂໍໃຫ້ພອນໄຊໃຫ້ແກ່ທຸກຄົນທີ່ເຂົ້າມາຮັບຊົມ ຈົ່ງມີສຸຂະພາບຮ່າງກາຍແຂງແຮງເນາະ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໂດຍ ສຸດທ້າຍນີ້ຂໍລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.